ນ້ຳຍີ່ຫໍ້ຫຍັງ? ນ້ອງອ່ານໃຫ້ຟັງດູ ນ້ອງຕົ້ນກ້າ. ກ້າຫຍັງ? ບ້ານເຮົາຮ້ອງກ້າເດ້ເນາະ. ອ່ານໄດ້ຢູ່ບໍ່? ຈະໄດ້ຢູ່ຫ້ອງໃດແຫຼະ? ມ.1 ມ.1 ຕ້ອງອ່ານອອກເດ້. ເອົາດູ ມ.1 ອ່ານອອກຢູ່. ນ້ຳ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນຢູ່ພີ້ເດີບາດນີ້ເນາະ. ກັບມາເຮືອນນ້ອງຕົ້ນກ້າອີກແລ້ວພີ່ນ້ອງເອີຍເນາະ. ເມື່ອວານນີ້ເຂົ້າມາຫາເພິ່ນຢູ່ ເມື່ອວານນີ້ເນາະ. ມື້ນີ້ກະເຂົ້າມາອີກພີ່ນ້ອງເອີຍເນາະ. ພໍດີວ່າບ່າວເຜິ້ງເນາະ ເພິ່ນໃຫ້ຂົນນ້ຳມາໃຫ້ເນາະພີ່ນ້ອງ. ຂົນນ້ຳເປັນແພັກນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍແບບຊ່ອຍເພິ່ນຂົນມາພີ່ນ້ອງເອີຍເນາະ. ມາແຕ່ຜູ້ໃດພີ່ນ້ອງ ມາແຕ່ບ້ານດົງພຸ້ນ ນ້ຳກໍໄດ້ເນາະ. ທາງຫຼັງນີ້ວິວງາມພໍສົມຄວນເດ້ພີ່ນ້ອງ ເຫັນບໍ່? ອໍ ຄັກອີ່ຫຼີ ພູເຂົາເນາະ ວິວພູເຂົາເນາະ. ທາງນີ້ຊິເປັນບ່າວເຜິ້ງເນາະ ໂດຍ ບ່າວເຜິ້ງ ສະບາຍດີ ເຄີຍລະ ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຂອບຄຸນທາງອາຈານ ໂດຍ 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 ທີ່ບໍ່ເປັນຫຍັງເນາະ ເສຍສະຫຼະເວລາອັນມີຄ່າ ມາຊົດມາຊ່ວຍເຫື່ອຊ່ວຍແຮງກັນພີ່ນ້ອງເນາະ. ຊ່ອຍກັນ ໂດຍ ເນາະ ມາອັນສົ່ງນ້ຳພີ່ນ້ອງເນາະ. ທາງພີ່ເພິ່ນກໍຕາມຈຸດປະສົງເພິ່ນພີ່ນ້ອງເນາະ ວ່າເຫັນທີມງານເຂົ້າມາ ເລີ່ມຫຼັ່ງໄຫຼກັນເຂົ້າມາຫຼາຍແລ້ວກໍ ເພື່ອທີມງານບໍ່ມີນ້ຳມີໃນກິນເນາະ. ໂດຍ ທາງປະຕູເພິ່ນຍໍຍົກນ້ຳຜູ້ລະຂວດສອງຂວດວ່າຊັ້ນຊະພີ່ນ້ອງເນາະ. ຈັດມາໃຫ້ເພິ່ນ 10 ແພັກມື້ກີ້ນີ້ພີ່ນ້ອງເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ໂດຍ ເນາະ ທາງຝັ່ງໄທບໍ່? ເພິ່ນເປັນຄົນລາວຢູ່ທາງຝັ່ງຕ່າງປະເທດ. ໂອ້ ເນາະ ໂດຍ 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 ຢູ່ອັນລັດມິນນິໂຊຕາພຸ້ນເນາະ. ທາງບ່າວເຜິ້ງກໍຫາກໍເຄີຍໄດ້ຍິນນຳທາງລຸງຈັນເພິ່ນແຫຼະພີ່ນ້ອງເນາະ. ເປັນໃດເດ້ເນາະ ທາງລຸງກັບທາງບ່າວບຸນສາລະວັນເພິ່ນໄປອັນສົ່ງພີ່ດຳເພິ່ນເນາະ ເນາະ. ຄືຊິມ່ວນໄດ໋ຂ້ອຍວ່າເນາະ. ໂອ້ ເພິ່ນເອົາລົດຂ້າມໄປຄັ້ງແລກບໍ່ ບ່າວບຸນສາລະວັນ? ແມ່ນແຫຼະ. ປາດໂທ້ ພີ່ນ້ອງເອີຍເນາະ. ຄືຊິຕື່ນເຕັ້ນຄັກຢູ່ຂ້ອຍວ່າ ຂະໜາດຂ້ອຍຢູ່ພີ້ຂ້ອຍກໍຍັງຕື່ນເຕັ້ນແທນແຫຼະພີ່ນ້ອງເອີຍເນາະ. ລຸ້ນນຳເລີຍເນາະ ລຸ້ນນຳໃດ໋ເຮົາກໍໄດ້ ເພາະວ່າເຮົາກໍບໍ່ເຄີຍຂັບລົດຂ້າມໄປຝັ່ງໄທຈັກເທື່ອເດ້ພີ່ນ້ອງເອີຍເນາະ. ມີແຕ່ນັ່ງແຕ່ແທັກຊີກັບວິນມໍເຕີໄຊວ່າຢູ່ພຸ້ນກໍໄດ້. ແມ່ນ ເຄີຍນັ່ງແຕ່ລົດ ເບິ່ງ ຂ້າມໄປນີ້ ລົດສ່ວນໂຕນີ້ຄືແບບ ຕອນນັ້ນຈະຂ້າມໄປນຳລົດໃຜລະພີ່ນ້ອງເອີຍເນາະ. ລົດບ່າວຕຽງນີ້ຍັງບໍ່ເຄີຍຂ້າມໄປນຳຢູ່ພີ່ນ້ອງເອີຍເນາະ. ແຕ່ວ່າບ່າວລີ ບ່າວຕຽງນີ້ເຂົາເຈົ້າຂ້າມປະຈຳຢູ່ແລ້ວເນາະ. ແຕ່ວ່າບ່າວບຸນນີ້ຄັ້ງແລກເນາະ. ໂດຍ ບຸນສາລະວັນນີ້ ບ່າວບຸນບ້ານປ່ານີ້ກໍເຄີຍຂ້າມໄປແລ້ວ ບ່າວຊຽງນີ້ກໍຂ້າມໄປໜ້າຊິຫຼາຍຮອບແລ້ວແຫຼະພີ່ນ້ອງເອີຍເນາະ. ໂດຍ ໂອ້ຍ ບັດເຮົາມີເຮົາກໍຄືຊິຂ້າມຄືກັນຢູ່ພີ່ນ້ອງ. ໂດຍເນາະ ຄືຊິດົນຢູ່ດອກ ແມ່ນບໍ່ບ່າວເຜິ້ງ? ຕອນນີ້ຫາຄິດເຫັນນະ ໄດ້ແຕ່ລໍ້ມັນຫັ້ນແຫຼະຕອນນີ້ນະ. ໂອ້ຍ ລໍ້ຢາງ ປະຢາງເທື່ອໜຶ່ງຂ້ອຍຍັງບໍ່ພໍເດ້ອາຈານຊ່ວງນີ້ນະ. ໂອ້ຍ ລໍ້ໜຶ່ງກໍຄ່ອນຂ້າງຊິແພງຢູ່ໃດ໋ ລົດກໍໄດ້ພີ່ນ້ອງເອີຍເນາະ. ໂດຍ ປະມານ 4-5 ພັນບາດພຸ້ນຈັກພີ່ນ້ອງເອີຍເນາະ. ຢາງເສັ້ນໜຶ່ງພຸ້ນແຫຼະ ຢາງເສັ້ນໜຶ່ງ 4-5 ພັນບາດພີ່ນ້ອງເອີຍເນາະ. ຢາງນອກເດ້ ຢາງໜຶ່ງ ລວມຢາງໃນເດ້ຈ້ະ. ແມ່ນຫັ້ນແຫຼະ ລວມ ໂອ້ຍ ພີ່ນ້ອງເອີຍ ບໍ່ຢາກຊິເວົ້ານະ ໂອ້ຍເນາະ. ຕອນນີ້ກໍເອົາຕົວເອງໃຫ້ກຸ້ມກ່ອນ ພີ່ນ້ອງເອີຍເນາະ. ອ້າວ ໂອເຄຊັ້ນເນາະ ດຽວໄປພູດຄຸຍກັບນ້ອງຕົ້ນກ້າເພິ່ນກ່ອນເນາະ. ໂດຍ ດຽວຈັ່ງມາລົມກັບບ່າວເຜິ້ງອີກເທື່ອໜຶ່ງວ່າ ໂດຍ ຕອນນີ້ງົບທາງບ່າວເຜິ້ງເພິ່ນເນາະ ມີເທົ່າໃດ ພີ່ນ້ອງເອີຍເນາະ. ເອົາ ເວົ້າເລີຍກໍໄດ້ກັບນ້ອງບ່າວເຜິ້ງເນາະ. ເວົ້າເລີຍ. ທາງບ່າວເຜິ້ງມີງົບຢູ່ 10 ລ້ານພີ່ນ້ອງເນາະ ກັບ 3 ແສນກີບເນາະ ໄດ້ຢູ່ບ່າເສົາກັບເສົາເນາະ. ກໍຄືຊິຍັງເຫຼືອຢູ່ພີ່ນ້ອງເນາະ ກະຕີສະຫຼຸບອອກມາຍັງບໍ່ໄດ້ເນາະ. ເພາະວ່າເຮົາຕ້ອງສັ່ງກ່ອນເນາະ. ໂດຍ ເຮົາຕ້ອງສັ່ງກ່ອນວ່າໄມ້ແຕ່ລະເຈົ້າກໍບໍ່ຄືກັນພີ່ນ້ອງ. ໜ້າໄມ້ ໜ້າ 15 ໜ້າ 16 ລາຄາກໍຕ່າງກັນ ຄວາມສັ້ນຄວາມຍາວອີກເນາະ. ເອົາ ມື້ແລງແລ້ວກະແຫຼະ ໂອ້ ລົມ ຖາມອ້າຍເພິ່ນເບິ່ງກ່ອນເນາະ. ໂດຍ ໂທຖາມເພິ່ນເບິ່ງກ່ອນ ທາງອາຈານລາວເພິ່ນໜ້າຊິມີເບີຢູ່ເນາະ. ໂດຍ ໂດຍ ມີຢູ່ ມີຢູ່ ໂດຍ ເບີຜູ້ສົ່ງໄມ້ນະເນາະພີ່ນ້ອງ ເພາະວ່າເຄີຍສັ່ງນຳລາວເດ້ເນາະ. ໂດຍ ສ້າງເຮືອນພໍ່ຕູ້ 7 ປີກໍສັ່ງໃຫ້ເພິ່ນຢູ່ພີ່ນ້ອງເອີຍເນາະ. ໂດຍ ກໍມີແຕ່ໄປລົມກັບເພິ່ນວ່າເຈົ້າຊິເອົາໜ້າເທົ່າໃດ ເຈົ້າຊິເອົາຍາວເທົ່າໃດ. ໂດຍ ເປັນເສົາເປັນຫຍັງຫັ້ນນະ. ໂດຍ ເສົານີ້ເຈົ້າຊິເອົາຫົກຕົ້ນບໍ່? ໂດຍ ເສົາຫົກຕົ້ນ. ແລ້ວກໍຄິດວາງແຜນໄວ້ວ່າຢາກໄດ້ 4 ຄູນ 6 ຄູນ 4 4 ຄູນ 6 ເນາະ. ກໍຊິໄດ້ຍາວແດ່ ເພາະວ່າເຮົາກັ້ນຫ້ອງໜຶ່ງເດ້ອາຈານ. ຄວາມກວ້າງນີ້ຊິເອົາ 4 ຍາວນີ້ 6 ເນາະ. ໂດຍ. ໂອ້ ເພິ່ນຢູ່ສາມຄົນນີ້ກໍຖືວ່າໂອເຄແລ້ວ. ໂດຍ. ກໍຫຼັງໃຫຍ່ຢູ່ໃດ໋ ສ່ຳນັ້ນກໍໄດ້ເນາະ. ມັນຊິໄດ້ຊ່ວງຍາວ. ແມ່ນ ແມ່ນ ແມ່ນ. ພໍດີກັ້ນຫ້ອງໜຶ່ງ ກັ້ນຫ້ອງໜຶ່ງຫັ້ນນະ ແລ້ວກໍເຫຼືອອີກ ກັ້ນຫ້ອງປະມານ 2 ແມັດ ເຫຼືອຢູ່ 4 ແມັດພຸ້ນ. ພໍໂຕ. ໂອ້ ໃຫຍ່ຢູ່ ໃຫຍ່ຢູ່ ໂອເຄຢູ່ ໂອເຄຢູ່ເນາະ ພີ່ນ້ອງເອີຍ. ເຮົາຊິບໍ່ເຮັດວັກບັນໄດນະ ແບບຕົງເລີຍນະ ແບບສີ່ຫຼ່ຽມ ແບບມີບັນໄດຂຶ້ນເລີຍ ແລ້ວກໍເຮັດເປັນລູກຕິ່ງອ້ອມລະບຽງ ອັນທີ່ເສດເຫຼືອ 4 ແມັດນະ ພີ່ນ້ອງເນາະ. ໂດຍ ໂດຍ. ປະມານນັ້ນ. ກໍຊິປະມານນັ້ນເນາະ. ໂດຍ. ນີ້ໆ ເລັງໄປເບິ່ງດູນີ້. ເອົາ ດຽວຊິ 4 ແມັດ ໃຫ້ເບິ່ງນຳກັນ ພີ່ນ້ອງເອີຍເນາະ. ຄວາມຍາວໄປຫັ້ນນະ 4 ແມັດເນາະ ອາຈານ ແຕ່ວ່າບໍ່ 3 ແມັດປາຍ ຈັກ 4 ແມັດ. ຊິລົງໝ່ອງນີ້ບໍ່? ໂດຍ ທັງປຸກເຮືອນຕາມໃຈຜູ້ຢູ່ ປຸກອູ່ຕາມໃຈຜູ້ນອນ ຄືເພິ່ນວ່າແຫຼະເນາະ. ກະ ແຕ່ປະຕູເພິ່ນເນາະ ຢູ່ນີ້ແຫຼະ. ໝ່ອງນີ້ເນາະ. ໂດຍ. ປິ່ນໜ້າອອກພຸ້ນເນາະ. ປິ່ນໜ້າໄປພຸ້ນ. ໂດຍ. ເພາະວ່າປິ່ນມາທາງນີ້ ຕາເວັນຕົກ ປິ່ນມາທາງນີ້ກໍ ຝັ່ງນີ້ມັນເປັນຕາເວັນຕົກບໍ່? ສົມມຸດວ່າບ້ານເຮົາຂຶ້ນໄດ້ນີ້ເນາະ ແມ່ນບໍ່? ບໍ່ຂຶ້ນແຫຼະ ຕົກຄືກັນ. ຮະ? ສຽງເໜືອສຽງໃຕ້ ລົງກ້ຳ. ມັນກະແບບວ່າ ມັນກະຄືແບບທິດໃຜທິດມັນຫັ້ນນະ ນີ້ນະ. ໂດຍ. ພີ່ນ້ອງເອີຍ. ທິດໜ້າດິນຖະໜົນ. ບໍ່ ສົມມຸດວ່າອັນນີ້ເປັນດິນເພິ່ນນີ້ເນາະ. ໂດຍ. ດິນເພິ່ນເນາະ. ກໍປິ່ນອອກພຸ້ນກໍຊິໂອເຄຢູ່. ແຕ່ປິ່ນອອກພຸ້ນຊິເປັນຖະໜົນນະ. ໂດຍ. ແຕ່ວ່າ ປະຕູແລ້ວເພິ່ນຢາກເອົາໄປພຸ້ນທາງໜ້າບໍ່? ແມ່ນ ທາງໜ້າພຸ້ນວ່າ ເພາະວ່າຖະໜົນທາງເຂົ້າມາພີ້ຢູ່ພີ້ເດ້. ທາງນີ້ເຮັດເຮືອນນີ້ຍັງຕັນເບິດ. ເວລາ ທາງຂ້ອຍຄິດນີ້ວ່າ ເວລາມາແຫຼະ ແລ້ວກໍລົງມາ ແລ້ວກໍມາຖືກເຮືອນເລີຍນີ້ເນາະ. ແມ່ນເຈົ້າ. ຝັ່ງນີ້ເຂົາເຈົ້າປິດເບິດບໍ່? ເພິ່ນປິດເບິດເດ້. ໂອ້ ຄວາມຈິງຖ້າມາເພິ່ງຄິດຄັ້ງແລກໆນະ ຄິດວ່າຊິປິ່ນໜ້າເຮືອນມາທາງນີ້ ວ່າຊິມີທາງທ່ຽວ ແຕ່ລະບໍ່ມີ. ບໍ່ມີເນາະ. ບໍ່ມີ. ບໍ່ວ່າເຮີ້ຍ. ແລ້ວເພິ່ນປິດສວນເບິດເລີຍ. ຂ້ອຍຄິດວ່າໜ້າ ບໍ່ ອະນາຄົດນີ້ຕ້ອງຈົ່ງທາງ ມັນຈັ່ງຊິໂອເຄນີ້ ໝ່ອງນີ້ ເວລາເຮົາ ອ້ອມໆນີ້ແຫຼະ ຄັນຈົ່ງ ເນາະ ເວລາເຮົາຂຶ້ນມາແຕ່ທາງໃຫຍ່ນະເນາະ ມັນ ຊິ ທາງໃຫຍ່ຢູ່ພີ້ ພີ່ນ້ອງເນາະ. ບ້ານເຮົານັ້ນປິ່ນໜ້າທາງໃຫຍ່. ແມ່ນແຫຼະ ມັນຈັ່ງງາມ. ແມ່ນ. ເອົາ ແຕ່ນີ້ກັບທາງໃຫຍ່ກໍຫ່າງກັນເຕີບ ປະມານ 50 ແມັດໄດ້ຢູ່ເນາະ. ກວ່າແຫຼະ. ພຸ້ນ ຫຼັກເສົາໄຟຟ້າ. ໃສຫຼັກເສົາໄຟຟ້າ? ອັນນີ້. ໂອ້ ໄກຢູ່ໃດ໋. ໂອ້ 60-70 ພຸ້ນແຫຼະ ບ່າວເພິ່ງ. ແມ່ນ ອັນເດ້ ລົດຜູ້ ໂອ້ ປະມານນັ້ນແຫຼະ ປະມານ 50-60 ເນາະ. ໂດຍ. ສົມມຸດວ່າເຮັດ ເອົ້າ ເຮັດເຮືອນຄົວໄປພຸ້ນ ທາງຫຼັງພຸ້ນ. ໂດຍ. ກໍສົມມຸດວ່າເຮັດນີ້ ເຮືອນຄົວຢູ່ນີ້ບໍ່? ຮະ? ກໍຊິເຮືອນຄົວຢູ່ນີ້ແຫຼະຕິ ໄປຮົ່ມໄມ້ນີ້ແຫຼະ. ສົມມຸດວ່າອັນນັ້ນຕິ ທາງໜ້າໄປພຸ້ນເນາະ. ໂດຍ. ກໍເຮັດເຮືອນຄົວຢູ່ທາງຫຼັງ. ແມ່ນ. ຝັ່ງນີ້ແຫຼະເນາະ ເພິ່ງເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ຊິຕໍ່ອອກມານີ້ເນາະ ບ່າວເພິ່ງເນາະ. ໂດຍ. ເພາະວ່າທີ່ລາວໄປຮອດພຸ້ນ. ໂດຍ. ແມ່ນບໍ່? ແລ້ວກໍ ເປັນສົບໝູກໍບໍ່ແມ່ນເດ້ພີ່ນ້ອງເດີ. ຕອນແລກບ່າວເພິ່ງມາຍ່າງເບິ່ງ ຄິດວ່າເປັນສົບໝູ ວ່າຊິເປັນຄາງໝູນະພີ່ນ້ອງ ບໍ່ແມ່ນເດີ. ແບບງາມເລີຍລະ ເຮັດແລ້ວຖືວ່າງາມເລີຍລະ ປັບ ມັນຊິເປັນແບບປຶບໆໄປແບບນັ້ນ ແລ້ວກໍມາຫັ້ນ ມາຫັ້ນເນາະ. ໂດຍ. ໂອ້ ມັນຈະເປັນສີ່ຫຼ່ຽມຢູ່. ສີ່ຫຼ່ຽມ ສີ່ຫຼ່ຽມ ແຕ່ວ່າງາມຢູ່ດິນແດງ ແຕ່ມັນ ແຕ່ວ່າຈະເຈີຍມາໜ້ອຍໜຶ່ງນີ້ ນີ້ນະ ເສົານີ້ໜຶ່ງ ສຽງ ມັນຊິສຽງແດ່ໜ້ອຍໜຶ່ງ ມານີ້ເນາະ. ໂດຍ. ກໍບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ໄປປຸກຢູ່ມຸມນັ້ນຢູ່ແລ້ວ. ໂດຍ. ເຮົາປຸກແຕ່ຢູ່ມຸມນີ້ ຖືວ່າໂອເຄລະ ພີ່ນ້ອງເອີຍ. ມຸມນີ້ນີ້ກໍພໍແຮງແລ້ວນະ ຫຼັງບັກໃຫຍ່ແລ້ວເຮືອນນະ ຊ່ຳນີ້ກໍໄດ້. ຫຼືວ່າປຸກນີ້ບໍ່? ຫຶ? ບ່ອນນັ່ງຫຼິ້ນບໍ່? ປຸກຫວ່າງນີ້ ນັ່ງຫຼິ້ນ ຝັ່ງນີ້ເປັນຫ້ອງຄົວຫ້ອງນ້ຳ. ໂອ້ ຝັ່ງນີ້ເພິ່ນຕັດແລ້ວ ເມື່ອວານນີ້. ໂດຍ. ເວົ້າເມື່ອວານນີ້ວ່າຕົ້ນໄມ້ອັນ ຢ້ານແຕ່ຕົ້ນໄມ້ຕົ້ນນີ້ແລ້ວວ່າ ເພິ່ນຂຶ້ນຮອນແລ້ວໄດ໋ ພີ່ນ້ອງເອີຍ. ເຜີໆນີ້ຈັກໜ້ອຍກໍເອົາລົງແລ້ວນີ້ເນາະ. ເອົ້າ ບໍ່ແມ່ນຕົ້ນໄມ້ເພິ່ນໄດ໋ນີ້. ໂອ້ ເພິ່ນໃຫ້ແຕ່ດິນໄດ໋ ເພິ່ນບໍ່ໄດ້ໃຫ້ຕົ້ນໄມ້ໄດ໋. ມີແຕ່ໃຫ້ຮອນຊື່ໆນີ້ເນາະ. ໂດຍ. ແຕ່ເປັນໄປໄດ້ກໍ ໂອເຄບໍ່ອາຈານ ເນາະ ຕັ້ງເຮືອນນີ້ເນາະ ຝັ່ງນັ້ນເປັນບ່ອນໜ້າບ້ານ. ເຈົ້າຊິໄດ້ເອົາຕົ້ນບັກລຳໄຍລົງອີກ ສົມມຸດວ່າຕັ້ງ ຮະ? ພໍແລ້ວ ເປັນບ່ອນຮົ່ມເດ້. ຮະ? ເປັນບ່ອນຮົ່ມເດ້. ຊິປູກໝ່ອງນີ້ບໍ່? ໂດຍ. ຈາກຫັ້ນມານີ້ມັນກໍເປັນສີ່ແລ້ວຕິ? ແມ່ນ. ມາພີ້ເນາະ. ນີ້ເສົາໜຶ່ງ ເສົາໜຶ່ງ ເຈົ້າ ເສົາໜຶ່ງນີ້ ຍາວ ຊິຕິດນີ້ຕິນີ້ ບາດແຫຼະ ບາດຕົ້ນໄມ້ມັນອັນນ່າ ເຂົາວ່າກໍຕ້ອງຂໍນຳເພິ່ນແຫຼະເນາະ. ມັນນີ້ນະ ມັນເວລາຫຼາຍປີໄປນີ້ ມັນເຕື່ອຍໄດ໋. ສົມມຸດວ່າ ເອົາໄປເຮັດຢູ່ມຸມມັນ ໝ່ອງລົດເຈົ້າຫາດີແລ້ວ. ຫັ້ນເນາະ. ໝ່ອງຫັ້ນນະ. ເຮັດປິ່ນໜ້າພຸ້ນເລີຍເນາະ. ນີ້ນະ ຕັດອັນນີ້ໝ່ອງໄປຈັກ ມາພີ້ນີ້ ນີ້ ຍາວໄປພຸ້ນນະ ມັນກໍບໍ່ແມ່ນ 6-7 ເມັດພຸ້ນບໍ່ ປູຈາກພຸ້ນ ຕົກໝ່ອງລົດຂ້ອຍນີ້ກໍພໍແຮງແລ້ວນະ ນີ້ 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 ມັນບໍ່ໄດ້ສັ້ນໆເດ້. ສະບາຍດີນ້ອງ. ສະບາຍດີ. ໂດຍເນາະ ຈາກພຸ້ນໄປລົດເຈົ້ານີ້ມັນກໍບໍ່ແມ່ນ 8 ໂຫຈະ. ນີ້ ຕົກຢູ່ໝ່ອງນີ້ ນີ້ກໍພໍແຮງລະ. ເມັດບໍ່ຫະ? 21 ນີ້ເນາະ. 21 ເອົາ ສອງ ສາມ ສີ່ ຫ້າ ຫົກ ຫັ້ນເດ ຫົກຢູ່ຫັ້ນນະ. ນີ້ ນີ້ ຈາກນີ້ ນີ້ ເອົາ ນີ້ ໄປພຸ້ນ ໝ່ອງລົດບ່າວເພິ່ງນະ ຮອດ 6 ເມັດ 4 ນະ 4 ນີ້ 4 ນີ້ ເອົາ ນີ້ 4 ນີ້ ເອົາ ໂອ້ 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 ຮະ ທາງນັ້ນກໍເປັນໜ້າບ້ານ. ສົມມຸດວ່າເຮັດໜ້າບ້ານ ວ່າເຮັດແບບ ເພາະວ່າເຮືອນເພິ່ນຊິເຮັດຊົງແບບນີ້ເນາະ ເຮັດຊົງຈັ່ວແບບນັ້ນເດ້ພີ່ນ້ອງເອີຍ. ແມ່ນໆ ຊົງຈັ່ວແບບນັ້ນ ບໍ່ໄດ້ແມ່ນຊົງໂມເດີນເດ້. ນີ້ກໍເທີບຕໍ່ມາໜ້ອຍໜຶ່ງເນາະ ເພາະວ່າຢາກເປັນບ່ອນນັ່ງຫຼິ້ນໃສ່ລູກຕິ່ງຫັ້ນນະ. ປະມານນີ້ເນາະ. ຄະແນນຮູບຮ່າງຄ່າວໆນີ້ກໍຍັງຊິບໍ່ອອກ ແລະເນາະ ທາງນີ້ກໍເຫຼືອໆເລີຍພີ່ນ້ອງເອີຍເນາະ. ນີ້ ແບບວ່າຢາກເຮັດຂີດຕະໄພ ຫຼືວ່າອີ່ຫຍັງຕໍ່ອອກມານີ້ກໍໄດ້ເລີຍເນາະ. ມັນ ທີ່ລາວກໍຄ່ອນຂ້າງຊິກວ້າງພໍແລ້ວຫັ້ນນະ. ແມ່ນ ກວ້າງ ແລ້ວກໍພຽງດີ ມັນກໍງາມຢູ່ພີ່ນ້ອງເອີຍເນາະ. ໂດຍ ເຫັນບໍ່ ເຮືອນ ທັງເຮືອນນ້ອງມາຍນ້ອງຫຍັງກໍຕ້ອງປັບແບບອະລີອະລໍເດ້. ໂດຍ ເຮືອນນ້ອງມາຍແຕ່ກ່ອນ ມັນຄ່ອຍແຮງນະ. ເປັນປ່າເນາະ ປ່າລະເບີດເດັກນ້ອຍຊ້ຳ. ອັນນີ້ດິນຄ່ອນຂ້າງຊິພຽງຢູ່ເນາະ ແບບແຖວນີ້ມັນ ມີແຕ່ສອງໂພນໜຶ່ງອາຈານເອີຍເນາະ ໂພນນີ້ ແລ້ວກະໃນຫັ້ນເນາະ ປັບອອກສອງໂພນເທົ່ານັ້ນເນາະ. ໂດຍ ແລ້ວກະຕຳໝ່ອມຈັ່ງຊີ້ເລີຍ. ຖືວ່າຮ້ອຍເລີຍນະ ດິນບ່ອນນີ້. ຄັກໆໆ ພີ່ນ້ອງເອີຍເນາະ ໄດ້ການຢູ່ເນາະ ງາມໆໆເນາະ. ມີແຕ່ຕື່ມອີກນຳມັນແຫຼະ ທີມງານເຮົານີ້ແຫຼະ. ມີແຕ່ຖາມກັນເນາະ. ໂດຍ ແລ້ວກໍຊ່ອຍກັນນີ້ແຫຼະພີ່ນ້ອງເອີຍເນາະ ຊ່ອຍ ເພື່ອວ່າມີຜູ້ໃຫຍ່ເນາະ. ໂດຍ ຢາກສຸດຢາກຊ່ວຍນ້ອງຕົ້ນກ້າເພິ່ນເນາະ. ຕອນນີ້ທາງບ່າວເພິ່ງເພິ່ນກໍມີຢູ່ 10 ລ້ານກັບອັນນ່າ 300,000 ກີບເນາະ. ຕອນນີ້ກໍຄືໄດ້ຢູ່ແລ້ວເນາະ ເລື່ອງເສົາພີ່ນ້ອງ ເລື່ອງເສົາ ແລ້ວກໍ ເສົາ ແລ້ວກໍບາເສົາ ເນາະ ຕີນເສົານະ ຕີນມັນພີ່ນ້ອງເນາະ. 18 ບໍ່ເນາະ. ເອົາຂອງໃຜຊະອັນນັ້ນ? ເສົານ້ຳເພິ່ນ. ໂອ້ ນ້ອງນ້ຳກໍໄດ້ເສົາເພີ່ມມາບໍ່ຂອງລາວ? ຈັ່ງວ່າແຫຼະ ເພິ່ນຊື້ເອງເພິ່ນ. ວ່າເພິ່ນກຳລັງສະສົມເນາະ. ໂດຍ ເພິ່ນກຳລັງເກັບເລັກປະສົມນ້ອຍເນາະ. ເພິ່ນກໍຢາກໄດ້ເຮືອນ ລາວກໍຊິເຮັດຫົກຕົ້ນຄືກັນບໍ່ ຕົ້ນກະ? ໂດຍ ໂດຍ. ອັນນັ້ນຄືແບບ ໂອ້ ເສົາເພິ່ນ ຕີນມັນບໍ່ໄດ້ສູງປານໃດເນາະ. ແມ່ນ ທາງເຮົາກໍຄິດວ່າຊິຈັດແລ້ວແບບວ່າຕັ້ງເລີຍນະ. ເອົາ ເບິ່ງກ່ອນ ເບິ່ງກ່ອນ ເອົາ ມາເບິ່ງຂອງນ້ອງນ້ຳກ່ອນເນາະ. ໂອ້ ຂອງນ້ອງ ອໍ ເພິ່ນເອົາສ່ຳນີ້ເນາະ ຄືແບບເພິ່ນຊິເອົາຕັ້ງເລີຍນີ້ເນາະ. ແມ່ນ ເອົາຕັ້ງ ແບບວ່າໜ້າ 18 ແມ່ນບໍ່ນີ້? ໜ້າເສົານີ້ບໍ່ເພິ່ງ? ແມ່ນ ຄືຊິ 18 ແລ້ວຂ້ອຍວ່າເນາະ. 18 ອັນນີ້ ໂດຍ. ແບບວ່າເອົາຕ່ຳໆແບບນີ້ເນາະ. ຕັ້ງນີ້ຕັ້ງໄດ້ ແຕ່ວ່າໜ້າ 15 ນີ້ເຮົາວ່າບາກດີກວ່າ. ບາກ. ແມ່ນ. ຄະແນນໜ້າ 15 ຕ້ອງບາກ ເພາະວ່າມັນນ້ອຍເດ້. ນ້ອຍ. ຄະແນນ 18 ກໍຄືແບບນີ້ນີ້ ຕັ້ງເອົາ ຕັ້ງບໍ່ເປັນຫຍັງແບບນີ້ນະ. ອັນນີ້ 47 ເອີຍ 30 30 30 ເຊັນນະ. ຕັ້ງໄວ້ເລີຍນີ້ເນາະ. ຖ້າມັນສູງ ເອົາ 60 ເຮົາຕ້ອງໄດ້ບາກແນ່ນອນ. ແມ່ນ ມັນຕ້ອງເສົາບາກໃສ່ກັນ. ໂອ້ ນີ້ເສົາລາວມັນເສົາໃຫຍ່ ມັນກໍຢູ່ສະບາຍແຫຼະ ມັນກໍບໍ່ເປັນຫຍັງ ລົມພັດມາກໍບໍ່ຢ້ານ ເພາະວ່າເສົາລາວໃຫຍ່ເດ້. ເຮົາຕ້ອງສະເລ່ຍໃສ່ເສົາເຮົານຳ ຖ້າວ່າເຮົາມີເສົາ 4 ແມັດ ເຮົາກໍເອົາບ່າເສົາສູງຂຶ້ນ. ຖ້າວ່າເສົາເຮົາມີແຕ່ 4 ແມັດ ເອົາບ່າເສົາສູງ. ຖ້າເກີດວ່າເສົາເຮົາມີ 4 ແມັດ 5 ຫຼື 5 ແມັດນີ້ ເຮົາກໍເອົາບ່າເສົາຕ່ຳກໍໄດ້ ມັນກໍຊິຫຼຸດລື່ນກັນຢູ່ນີ້ເນາະ. ກໍເບິ່ງນີ້ແຫຼະວ່າມັນຊິມີໜ້າເທົ່າໃດ. ທີ່ແນ່ໆ ໜ້າ 18 ຫັ້ນມີຢູ່ແລ້ວ ແຕ່ວ່າລາຄາກໍຊິ ອັບຂຶ້ນໄປອີກ ອັບໄປອີກ າະວ່າມັນໃຫຍ່ເດ້ ໂດຍ ເນາະ. ກັບຖ້າວ່າເຮົາວ່າໜ້າ 15 ກັບໜ້າ 16 ນີ້ກໍໂອເຄເດ້ ເພາະວ່າ ແມ່ນ ບ້ານເຮົາບໍ່ໄດ້ຫຼາຍເສົາ ມີຫົກເສົາ. ແຕ່ກໍໃສ່ເສົາໃຫຍ່ມັນກໍເຮັດດຸປຸຢູ່ນະ. ແລ້ວມັນກໍຊິບໍ່ບາລານກັນປານໃດເນາະ ແຕ່ວ່າບໍ່ ແມ່ນ ໆ ກັບວັດສະດຸເຮົາກໍບໍ່ໄດ້ມີຫຍັງໜັກແຮງ ມີແຜ່ນລູຊິງ ມີໄມ້ເຊີລາ. ປະມານນີ້ ອາຈານເນາະ. ເນາະ ປະມານນັ້ນເນາະ. ໂດຍ. ແລ້ວກໍມີໄມ້ກົມໆແບບນີ້ເນາະ ຂອງລາວເນາະ ລາວເອົາມາເກັບສະສົມແມ່ນເນາະ. ລູກໃຜຊະນີ້ ລູກລາວບໍ່? ໂດຍ. ໂອ້ ຫວັດດີບັກຫຼ້າ. ໂອ້ ຮູ້ຈັກຫວັດດີແລ້ວກັນນະເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ທາງຊຸມເຮົາເນາະ ກະຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານຫຼັງງາມໆຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ທີມງານແຕ່ລະຄົນກະພາກັນເຂົ້າມານີ້ແຫຼະ ຖ່າຍທຳເນາະ. ໂອ້ ພໍ່ຕູ້ ເຮັດຫຍັງນະຕູ້? ໂອ້ຍ ຈີ່ນາງເຂັມບໍ່? ໂຕ ກິນເຂົ້າແລງໄດ້ເນາະ. ຮະ? ກິນແລ້ວເຂົ້າຕອນທ່ຽງ. ມາຈີ່ເຮັດຫຍັງຊະ? ຈີ່ໃຫ້ລູກ. ໂອ້ ຈີ່ໃຫ້ຊຸມເຮົາກິນ. ໂດຍ. ໂຢ ກິນມ່ວນ ກິນມ່ວນ. ໂດຍ. ສະບາຍດີນ້ອງ. ນ້ອງນ້ຳ ພີ່ນ້ອງເອີຍເນາະ. ໄປທາງໃດມາມື້ນີ້? ໄປໃສ ຢູ່ເຮືອນ. ໂດຍ ໂດຍ. ປໍໂຕ ຜູ້ເພິ່ນແຕ່ງພາເຂົ້າມ້ຽນຖ້າເລີຍພີ່ນ້ອງເອີຍເນາະ. ໂອ້ຍ ພໍ່ຕູ້ ໂອ້ ໝາກຖົ່ວ ພີ່ນ້ອງເອີຍເນາະ ເຕັມຢູ່ເນາະ. ໄດ້ມາແຕ່ໃສນາງເຂັມນະຕູ້? ເຂົາປັນຄືນນີ້. ຫ້ວຍ ໄທບ້ານນີ້ ເຂົາປັນກັນ. ໂອ້ ຜູ້ລະບິງ. ໂອ້ຍ ນະ ບໍ່ເປັນຫຍັງດອກຕູ້ ເອົາມ້ຽນກິນຊະ ຊຸມເຈົ້າ. ເອົາມ້ຽນກິນ ເອົາມ້ຽນກິນ. ຊຸມເຮົາກິນເຂົ້າຫາກໍມານະ ໄປກິນຢູ່ພຸ້ນ. ລູກບໍ່ກິນແລ້ວບໍ່ໄດ້ເດ້. ຮະ? ລູກບໍ່ກິນແລ້ວບໍ່ມ່ວນຄືກັນເດ້. ອ້າວ ຄືວ່າຊັ້ນ? ມາຮອດເຮືອນຮອດຊານບໍ່ໄດ້. ອໍ ບາດນີ້ ໂອ້ຍເນາະ ພີ່ນ້ອງເອີຍເນາະ ມາຕ້ອງກິນແລ້ວອະ ບໍ່ກິນບໍ່ມ່ວນແລ້ວອະ ພີ່ນ້ອງເອີຍ. ໂອ້ ເນາະ ເອົາ ເນາະ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ທາງເຮົາກໍໄດ້ເຂົ້າມາອີກລອບໜຶ່ງເນາະ ເຂົ້າມາກັບບ່າວເຜິ້ງເພິ່ນ ມາຊ່ອຍບ່າວເຜິ້ງເພິ່ນຂົນນ້ຳມາໃຫ້ນ້ອງຕົ້ນກ້າເນາະ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນກໍເນາະ ຢາກໃຫ້ນ້ອງເພິ່ນໄດ້ກິນນ້ຳອະນາໄມເນາະ ແຕ່ເພື່ອທີມງານເຂົ້າມາກໍຊິໄດ້ມີນ້ຳແບບເປັນຂວດເປັນຫຍັງໃຫ້ກິນຫັ້ນນະ ພີ່ນ້ອງເອີຍເນາະ. ຖ້າບໍ່ກິນນ້ຳອັນນີ້ ຊຸມເຈົ້າກິນນ້ຳຫຍັງລະ? ກິນ ໄປເອົາຢູ່ໃສ? ນ້ຳນີ້ແຫຼະ ນ້ຳບາດານແຫຼະ. ນ້ຳບາດານບໍ່? ນ້ຳບາດານຕົ້ມເອົາ. ໂດຍ. ໂອເຄເນາະ ຖືວ່າໂອເຄຢູ່ຊະເນາະ. ຕົ້ມເອົາຫາດີທີ່ສຸດແລ້ວນ້ຳເນາະ. ຄັນເຮົາກິນນ້ຳແບບວ່າເຮົາບໍ່ຕົ້ມນະ ມັນເສດຕະກອນມັນຫຼາຍ. ໂດຍ. ເຮັດໃຫ້ເປັນໜິ້ວ ພີ່ນ້ອງເອີຍເນາະ ມັນຊິສະສົມ. ບໍ່ເປັນ ເປັນໜິ້ວໄດ໋ ບໍ່ເປັນດອກຕອນນີ້ນະ ບັດແບບວ່າເຫິງໄປພຸ້ນແຫຼະ ດົນໄປພຸ້ນແຫຼະເນາະ ພີ່ນ້ອງ. ມັນເປັນຕະກອນເດ້. ມັນເປັນຕະກອນເດ້. ເວລາເຈົ້າຫາຍໄປໂລດ ອັນໃສ່ກະຕຸກນະ ມື້ໜຶ່ງ ຫຼືວ່າສອງມື້ ເຈົ້າມາເບິ່ງນະ ເຈົ້າຊິຮູ້ໂລດວ່າມັນມີເສດຂາວໆນະ ນ້ຳທີ່ເຮົາສູບຂຶ້ນຈາກບໍ່ນະ ບາດານນະ ພີ່ນ້ອງເອີຍເນາະ. ສ່ວນໃຫຍ່ເຂົາເຈົ້າບໍ່ຄ່ອຍກິນດອກ ພີ່ນ້ອງ ແຕ່ວ່າເຮັດແນວໃດເນາະ ເຮົາບໍ່ມີເດ້. ໂດຍ. ບາງຄົນກໍກິນຢູ່ນ້ຳຫ້ວຍ. ໂດຍ. ພີ່ນ້ອງເອີຍເນາະ ນ້ຳຫ້ວຍນ້ຳຮ່ອງຫັ້ນແຫຼະເນາະ. ກໍເນາະ ຖືວ່າໂຊກດີແລ້ວເນາະ ໄດ້ກິນນ້ຳ ພີ່ນ້ອງເອີຍ ນ້ຳອະນາໄມເນາະ ຈາກໂຮງງານ ພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ມາລອງຊິມເບິ່ງດູນ້ຳ ໃສເນາະ ຍັງບໍ່ທັນໄດ້ຊິມຊ້ຳ. ລົດຊາດເປັນຈັ່ງໃດ? ເປັນຈັ່ງໃດ? ນ້ຳເປັນຍີ່ຫໍ້ຫຍັງເລີຍ ທາງບໍ່ເພິ່ງອຸດານນີ້ຄັບ. ພຸ້ນແຫຼະ ຢູ່ພຸ້ນນະ ລອງເບິ່ງດູ. ໂອ້ ນ້ອງຕົ້ນກ້າເຂົ້າໄປລອງ ເອົາມາລອງຊິມເບິ່ງເນາະ. ມັນຊິແຕກຕ່າງກັນແນວໃດກັບນ້ຳທີ່ເຈົ້າກິນຢູ່ນີ້? ອໍ ນັ້ນກໍເຈົ້າກິນຢູ່ຫັ້ນເນາະ. ຢູ່ໝ່ອງຫັ້ນເລີຍພີ່ນ້ອງ ເດ ໝ່ອງເຂົາເຈົ້າສູບ. ເຮົາມາແຕ່ເກົ່າກໍຈອດລົດຢູ່ຫັ້ນ ແລ້ວກໍມີເຂົາເຈົ້າຊິອາບນ້ຳອາບຫຍັງຢູ່ຫັ້ນ ພີ່ນ້ອງເອີຍເນາະ. ເລີ່ມໜາວເລີ່ມຫຍັງແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ ບໍ່ຢາກຊິຄິດສະພາບຍາມໜາວກໍໄດ້ເນາະ. ລົມພັດວຶ່ນໆ ເທົ່ານັ້ນແຫຼະ. ຮະ ຜິງໄຟແລ້ວນີ້ ເຫັນບໍ່ແມ່ຕູ້ນີ້? ຜິງໄຟເນາະຕູ້ເນາະ. ສະບາຍດີຕູ້ ໜາວແຮງບໍ່? ໜາວແຮງ. ໂອ້ຍ ເບິ່ງ ຕອນເຊົ້າ 18 ອົງສາ 18 ຫຼື 17 ນີ້ແຫຼະ. ໜາວເດ້ພີ່ນ້ອງເອີຍເນາະ. ນອນ ບໍ່ຢາກອຸ່ນປານໃດພີ່ນ້ອງເອີຍເນາະ. ເສື້ອນີ້ຊ້ຳຢູ່ ຊຸມເຈົ້ານອນບັດນີ້ແຮງຄັກແລ້ວໂຕເນາະ ແບບວ່າມັນເຢັນຫັ້ນນະພີ່ນ້ອງເອີຍ ອາກາດຄ່ອນຂ້າງຊິເຢັນເນາະ. ນ້ຳຍີ່ຫໍ້ຫຍັງ? ນ້ອງອ່ານໃຫ້ຟັງດູ ນ້ອງຕົ້ນກ້າ. ກ້າຫຍັງ? ບ້ານເຮົາຮ້ອງກ້າເດ້ເນາະ. ອ່ານໄດ້ຢູ່ບໍ່? ຈະໄດ້ຢູ່ຫ້ອງໃດແຫຼະ? ມ.1 ມ.1 ຕ້ອງອ່ານອອກເດ້. ເອົາດູ ມ.1 ອ່ານອອກຢູ່. ນ້ຳດື່ມ ນ້ຳດື່ມມາ ໄດ້ຢູ່ບໍ່? ຮຽບຮ້ອຍ ອ່ານບໍ່ໄດ້ຊ້ຳ. ຈົບຂ່າວ. ເບິ່ງອ້າຍ ຈົບ ປ.1 ອ້າຍຊິອ່ານໃຫ້ຟັງເດີ. ໂດຍ. ນ້ຳດື່ມມາຈາກສາຍພູຫຼວງ. ປ.1 ນີ້ ອັນນີ້ ມ.1 ໂອ້ຍ ພີ່ນ້ອງເນາະ. ເອົາເນາະ ຄ່ອຍເປັນຄ່ອຍໄປແຫຼະ. ການທີ່ເຮົາຊິຮຽນຮູ້ຈັກຢ່າງໜຶ່ງນີ້ ບໍ່ແມ່ນເຮົາໄປແລ້ວເຮົາຊິຮຽນເກັ່ງແລ້ວ ບໍ່ມີເດ້ເນາະ. ມັນຂຶ້ນຢູ່ກັບການຟັງ. ໂດຍ. ການຟັງແລະຄິດ ວິເຄາະ ແຍກແຍະ. ອັນນີ້ສຳຄັນພີ່ນ້ອງເນາະ. ອັນນັ້ນອ່ານໄດ້ຢູ່ບໍ່ຊະນັ້ນ? ລົງຮອດບ້ານນະບັດນີ້. ຮູ້ຈັກບໍ່ບ້ານຕົວເອງ? ອ່ານດູ ອ່ານດູ ອ່ານດູ. ຕົວເທິງນີ້ມັນຍັງຕົວເທິງ ຕົວເທິງອ່ະ ອ່ານດູ. ແຂວງສະຫວັນ ແຂວງສະຫວັນ ສະຫວັນຫຍັງ? ສະຫວັນນະ ສະຫວັນນະເຂດ. ມັນຫຍັງບາດ? ເມືອງເຊໂປນ. ບ້ານອາໄລ. ໄດ້ບໍ່? ຫື? ບໍ່ໄດ້ຊ້ຳ. ພີ່ນ້ອງເອີຍເນາະ ເອົາ ຄ່ອຍເປັນຄ່ອຍໄປເນາະ. ໂດຍ. ພີ່ນ້ອງເອີຍເນາະ ຄົນແຕ່ກີ້ແຕ່ກ່ອນນີ້ ເຂົ້າໂຮງຮຽນນີ້ ປ.1 ນີ້ອ່ານໄດ້ແທບທຸກໂຕເລີຍເດ້ພີ່ນ້ອງ. ຄືເຮົານີ້ກະ ມ.1 ບໍ່ຈົບຊ້ຳເນາະ ໄດ້ອ່ານໄດ້ເບິດ ພາສາໄທກະໄດ້ຢູ່ພີ່ນ້ອງເອີຍເນາະ. ພາສາໄທກະແບບບໍ່ໄດ້ເຖິງຂັ້ນວ່າຊິເກັ່ງຂະໜາດນັ້ນ ແຕ່ວ່າອ່ານໄດ້ຫັ້ນນະພີ່ນ້ອງ. ແຕ່ພາສາລາວນີ້ໄດ້ທຸກຄຳເລີຍພີ່ນ້ອງເອີຍເນາະ. ໂອ້ ພໍ່ຕູ້ແມ່ຕູ້ຫາເຂົ້າໃຫ້ກິນແລ້ວເນາະ. ເອົາ ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ດຽວພົບພໍ້ກັນໃໝ່ເນາະ ບ່າວເຜິ້ງເນາະ. ໂດຍ. ດຽວມື້ໜ້າມື້ໃນ ດຽວມາອັບເດດໃຫ້ນຳກັນອີກເທື່ອໜຶ່ງ. ຕອນບ່າວເຜິ້ງເພິ່ນສັ່ງເສົາມາພີ່ນ້ອງເອີຍເນາະ. ໂດຍ. ມື້ແລງບໍ່ເຈົ້າຊິແຊັດໄປຖາມເພິ່ນ? ໂດຍ. ໂອເຄ ກໍລອງເບິ່ງ ມື້ແລງນີ້ນຳກັນພໍດີແຫຼະ. ໂອ້ ລົມກັນພໍດີເລີຍ. ໂດຍ ໂດຍ ໂອ້ ລົມນຳເພິ່ນລອງເບິ່ງ ຫຼືວ່າເນາະ ເຮົາຊິຖ້າທາງລຸງຈັນກັບທາງອ້າຍບຸນສາລະວັນຕື່ມອີກບໍ່? ກໍໄດ້ ກໍຊິເປັນຫຍັງ ກໍຖ້າທາງເພິ່ນກ່ອນກໍໄດ້. ໂດຍ. ກໍຖ້າຖາມກັນວ່າຊິເອົາແບບໃດຫັ້ນນະ. ວັນຈັນຜູ້ເພິ່ນມາເນາະ. ເຮົາລໍຖ້າອີກຈັກໜ້ອຍກໍໄດ້. ໂດຍ ເນາະ ໂດຍ. ເອົາເນາະ ມື້ແລງກໍຊິ ໂດຍ ລອງໂອ້ລົມເລື່ອງຂະໜາດເສົາກ່ອນ. ຖາມເພິ່ນກ່ອນກໍໄດ້ ໂທໄປຖາມຂະໜາດເພິ່ນວ່າ ໂດຍ ຖາມຂະໜາດກ່ອນມື້ແລງ. ແມ່ນ. ໂດຍ. ແລະເຮົາພ້ອມແລ້ວເຮົາກໍສັ່ງເພິ່ນ. ໂດຍ. ເນາະ. ຖາມໃນລາຄາ. ໂດຍ. 15 ເທົ່າໃດ 18 16 17 ລາຄາເທົ່າໃດເນາະ ຄວາມຍາວນຳແດ່ເນາະ. ແມ່ນໆ. ພໍຮູ້ຂະໜາດໄມ້ມາແລ້ວ ເຮົາກໍຊິໂອ້ລົມນຳຊ່າງເພິ່ນຕື່ມອີກເນາະ. ໂດຍ ຊ່າງຢູ່ບ້ານນີ້ກໍມີຢູ່ແລ້ວຫວາ? ຊ່າງບ້ານນີ້ມີບໍ່? ມີບໍ່ປະຕູຊ່າງບ້ານນີ້? ບໍ່ມີ ມີແຕ່ບ້ານ ບ້ານໜອງຫົວ ໄວຄືກັນ. ໂອ້ ຊ່າງນັ້ນເນາະ. ໂດຍ ຫົກຄົນເພິ່ນນະ. ໂອເຄ. ເພາະວ່າຊ່າງທີ່ທາງພີ່ເພິ່ນຢາກໄດ້ຢູ່ທາງບ້ານດົງນີ້ຄ່ອນຂ້າງໄກ 30 ກິໂລ. ຢູ່ບ້ານໜອງຫົວພັດ ໃກ້ ລົງໄປນີ້ເນາະ ແບບແລ່ນແປັບດຽວໜຶ່ງກໍຮອດແລ້ວ. ຖ້າເກີດວ່າຊ່າງນັ້ນມານີ້ ກິນນຳເຮົາ ຊິອີກລາຄາໜຶ່ງ. ຖ້າເກີດກິນຢູ່ນຳເພິ່ນເອງນີ້ ຊິອີກລາຄາໜຶ່ງ. ແມ່ນ ເຮົາກໍຕ້ອງເວົ້າໃຫ້ຈົບຫັ້ນນະ. ໂດຍ ຕ້ອງຖາມໃຫ້ຈົບ ຕ້ອງຄຸຍກັນໃຫ້ຕົກໃຫ້ແຕກ. ແມ່ນ ເພາະວ່າເວລາເຮົາຈ້າງມາແລ້ວ ບາງທີອາດຊິກິນອາຫານນຳເຮົາ ແລ້ວກໍເພິ່ນ ໂດຍ ໂອ້ ແບບວ່າບາງທີເຮົາບໍ່ວ່າງບໍ່ຫຍັງກໍມັນກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ຄືເຮົາຕ້ອງລົມລາຍລະອຽດຄັກແນ່ວ່າ ເຈົ້າກິນເຂົ້າແບບຕົວເອງເລີຍ. ໂດຍ. ຈ້າງຂາດຈົບເລີຍ ອີກລາຄາໜຶ່ງ. ແມ່ນ. ໂດຍ. ພີ່ນ້ອງເອີຍເນາະ ກໍຊິເນາະ ກໍມັນຈະຊິບໍ່ຫຍຸ້ງບໍ່ຍາກເຮົາຫັ້ນແຫຼະເນາະ ຕ້ອງຖາມເພິ່ນເນາະ. ເພາະວ່າຊ່າງຢູ່ບ້ານໜອງຫົວກໍມີຢູ່ເນາະ. ມີ ຊ່າງນີ້ກໍໄວ ໄວຢູ່ ໄວຢູ່ພີ່ນ້ອງ ເຮົາກໍຕ້ອງໄປຖາມເພິ່ນ. ເຮັດວຽກແຕ່ 6 ໂມງພີ່ນ້ອງເນາະ 6 ໂມງເຊົ້າ. ເຮົານີ້ຄືຊິບໍ່ທັນນຳເພິ່ນດອກເນາະ. ໂດຍ ມື້ນັ້ນກໍເພິ່ນມາມ້າງຊານແຕ່ 6 ໂມງເນາະ. ບໍ່ທັນດອກ ເຮົາຕື່ນກໍ 7 8 ໂມງແຫຼະ ໂດຍ 8 ໂມງ 9 ໂມງແຫຼະເນາະ ເພື່ອອາບນ້ຳອາບໃນ ເພື່ອອອກມາອີກ. ແລ່ນຂຶ້ນມາ ໂອ້ ພັກເຊົາກໍຊິໄດ້ພັກຢູ່ພຸ້ນແຫຼະ ເຊໂປນພຸ້ນແຫຼະເນາະ. ພັກຢູ່ບ້ານດົງນີ້ໄກກວ່າເຊໂປນໄດ໋ພີ່ນ້ອງເນາະ ໄລຍະນີ້ໄປນະ. ແມ່ນ ເນາະ ເລີຍເຄິ່ງແລ້ວນີ້ເນາະ ເລີຍເຄິ່ງ ແມ່ນ ປະມານ 10 ຫຼັກ. ແມ່ນ ເນາະ. ສົມມຸດຂຶ້ນໄປບ້ານດົງນີ້ 40 ຫຼັກ ລົງເຊໂປນນີ້ 30 ເລີຍພີ່ນ້ອງເນາະ. ຊິຫ່າງກັນ 10 ຫຼັກ 10 ຫຼັກນີ້ບໍ່ແມ່ນໃກ້ໆໄດ໋ຈ້າເລີຍເນາະ. ໂອ້ ແຮ່ງດີຍາມໜາວ. ວ້າຍ ຍາມໜາວນີ້ພໍຈະເອົາເຕັນມາກາງນອນຢູ່ນີ້ຢູ່ແລ້ວພີ່ນ້ອງເນາະ. ບໍ່ຢາກຂ້າມຮອດລົດເນາະ. ໂດຍ ບໍ່ໄດ້ ບໍ່ໄດ້ ມັນເຢັນຫັ້ນນະພີ່ນ້ອງເນາະ. ທາງບ້ານຫັ້ນຍາກ ໄປຊະພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ. ເອົາ ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍເນາະ. ເອົາ ໄປ ສະບາຍດີຕູ້ເນາະ. ໂດຍ ໂດຍ ໄປພີ່ນ້ອງເອີຍເນາະ. ຄືກັນ ຄືກັນເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຂອບຄຸນຜູ້ໃຫຍ່ໃຈດີທຸກໆຄົນເລີຍທີ່ເຂົ້າມາຮັບຊົມຄລິບເນາະ ທາງທີມງານຕະຫຼອດເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ພົບກັນໃໝ່ພີ່ນ້ອງ. ສະບາຍດີເບິດສູ່ຄູ່ສູ່ຄົນ ໂດຍ.